ແອັບພລິເຄຊັນ MOF Land Tag ເປັນແອັບພລິເຄຊັນທີ່ເຮົາໃຊ້ລົງທະບຽນຕອນດິນທີ່ເຮົາຄອບຄອງ, ບໍ່ວ່າຈະເປັນດິນທີ່ອອກໃບຕາດິນຂອບທອງ ຫຼື ດິນທີ່ອອກໃບນຳໃຊ້, ແມ່ນທ່ານສາມາດລົງທະບຽນເພື່ອນຳເອົາຂໍ້ມູນຕອນດິນເຂົ້າໃນລະບົບໄດ້ດ້ວຍຕົນເອງ ໂດຍຂັ້ນຕອນດັ່ງນີ້. ດາວໂຫຼດແອັບພລິເຄຊັນ, ຕິດຕັ້ງແອັບ MOF Land Tag ເຊິ່ງໄດ້ທັງລະບົບ Android ແລະ iOS. ສະໝັກສະມາຊິກ, ກົດປຸ່ມລົງທະບຽນ, ປ້ອນເບີໂທລະສັບ ແລະ ຕັ້ງລະຫັດຜ່ານຂອງທ່ານ. ເພີ່ມຂໍ້ມູນຕອນດິນ, ເຊິ່ງທ່ານສາມາດເພີ່ມໄດ້ຫຼາຍຕອນດິນໃນຢູເຊີດຽວ. ລະບຸທີ່ຕັ້ງຕອນດິນ, ບ້ານ, ເມືອງ, ແຂວງ. ປັກໝຸດພິກັດທີ່ຕັ້ງຕອນດິນ ໂລເຄຊັນ ເທິງແຜນທີ່. ປ້ອນເລກທີ່ແຜນທີ່ ແລະ ເລກທີ່ຕອນດິນ. ສຳຄັນ, ຖ່າຍຮູບໃບຕາດິນ ຫຼື ເອກະສານຢືນຢັນສິດນຳໃຊ້ທີ່ດິນ, ໃບຮັບເງິນເສຍອາກອນທີ່ດິນປີລ່າສຸດໃຫ້ຊັດເຈນ ແລ້ວກົດສົ່ງຄຳຮ້ອງ. ຫຼັງຈາກນັ້ນພຽງແຕ່ທ່ານລໍຖ້າເຈົ້າໜ້າທີ່ສ່ວຍສາອາກອນປະຈຳເມືອງທີ່ດິນຕັ້ງຢູ່ ກວດກາຄວາມຖືກຕ້ອງຂອງຂໍ້ມູນ ແລະ ກົດຢືນຢັນຕອນດິນດັ່ງກ່າວເຂົ້າໃນລະບົບ ແລະ ລະບົບຈະສົ່ງຂໍ້ຄວາມກັບໄປຫາມືຖືຂອງເຈົ້າຂອງຕອນດິນທີ່ລົງທະບຽນ, ຈຶ່ງຖືວ່າເປັນການລົງທະບຽນຕອນດິນເຂົ້າໃນລະບົບສຳເລັດສົມບູນ. ແຕ່ຖ້າກໍລະນີຂໍ້ມູນບໍ່ຄົບຖ້ວນ ຫຼື ບໍ່ຖືກຕ້ອງ, ແມ່ນຈະຖືກປະຕິເສດໄດ້. ພາຍຫຼັງລົງທະບຽນສຳເລັດ ແລະ ໄດ້ຮັບການອະນຸມັດຈາກເຈົ້າໜ້າທີ່ສ່ວຍສາອາກອນປະຈຳເມືອງທີ່ອາໄສຢູ່ແລ້ວ, ທ່ານກໍສາມາດເຂົ້າໄປເສຍອາກອນທີ່ດິນໄດ້ ນຳແອັບພລິເຄຊັນທະນາຄານທີ່ເຂົ້າຮ່ວມໂຄງການໄດ້. ຕົວຢ່າງ, ເມື່ອເຮົາຕ້ອງການຊຳລະຜ່ານ BCL One, ທ່ານກົດເຂົ້າໄປທີ່ແອັບ BCL One, ເລື່ອນໄປຫາຊຳລະພາສີອາກອນ, ແລ້ວກົດປຸ່ມພາສີທີ່ດິນ. ຈາກນັ້ນ, ພິມເລກທີ່ແຜນທີ່ຕາດິນ ແລະ ເລກທີ່ຕອນດິນ, ແລ້ວກົດຕໍ່ໄປ, ກົດເລືອກແຂວງ, ເມືອງ ໃຫ້ກົງກັບທີ່ຕັ້ງຕອນດິນໃນເອກະສານ, ກົດຕໍ່ໄປ, ກໍຈະຂຶ້ນຂໍ້ມູນຕອນດິນ ພ້ອມທັງແຕ່ລະສົກປີທີ່ທ່ານຈະຕ້ອງໄດ້ຊຳລະ. ຈາກນັ້ນ, ກົດເຂົ້າໄປທີ່ປີທ່ານຕ້ອງການຊຳລະ, ແລ້ວກົດຢືນຢັນເພື່ອການຊຳລະເງິນ. ເທົ່ານີ້ກໍຖືວ່າຊຳລະອາກອນທີ່ດິນສຳເລັດແລ້ວ.